ອັນໜັງມັນມາປົກຕາ ຕາເບື້ອງນີ້ນີ້ ແບບມັນຍັງເຫັນບໍ່ ຫຼືວ່າຈັ່ງໃດ? ເຫັນພາກໜຶ່ງ. ຮະ? ເຫັນພາກໜຶ່ງ. ເຫັນພາກໜຶ່ງ ແບບມັນມີໜ່ວຍຕາບໍ່ນະ? ບໍ່ມີເນາະ. ຟາກນີ້ບໍ່ມີເນາະ. ແບບເກີດມາປຶບແລ້ວກໍເປັນແບບນີ້ເລີຍເນາະ. ແມ່ນ. ໃຫຍ່ແບບນີ້ແຫຼະ ຫຼືວ່າແນວໃດ? ສະບາຍດີພໍ່ແມ່ພີ່ນ້ອງເນາະ ຍິນດີຕ້ອນຮັບທຸກທ່ານ ບໍ່ວ່າຈະຢູ່ໃນປະເທດຕ່າງປະເທດເນາະ ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມເນາະ. ກະມາພົບພໍ້ກັນໃນມື້ນີ້ຢູ່ທີ່ບ້ານດອນໃຈ ເມືອງຫ້ວຍຊາຍເນາະ ແຂວງບໍ່ແກ້ວ. ກະມາເຫັນອີກເຄສໜຶ່ງ ພໍ່ແມ່ພີ່ນ້ອງ ໂອ້ໂທ້ ແບບເຮົາເບິ່ງກະແບບອີ່ຕົນເພິ່ນຫັ້ນນະເນາະ ອີ່ຕົນເພິ່ນແຮງເລີຍ. ກະເລື່ອງລາວລາຍລະອຽດຈະເປັນແນວໃດ ກໍຈະພາພໍ່ແມ່ພີ່ນ້ອງໄປສອບຖາມນຳກັນເບິ່ງວ່າເປັນແນວໃດເນາະ ພໍທີ່ເຮົາຈະຊ່ວຍເຫຼືອໃຫ້ກຳລັງໃຈອີ່ຫຍັງກັນໄດ້ກໍຊ່ວຍເຫຼືອກັນໄປເນາະ. ສະບາຍດີ ໂດຍ ພີ່ນ້ອງ ເນາະ. ກະເຫັນແບບແວບແລກກໍ ໂອ້ເນາະ ຄູຄິວເນາະ ອີ່ຕົນເພິ່ນ. ແມ່ນ. ສ່ວນວ່າລາຍລະອຽດຈະເປັນແນວໃດ ກໍຈະພາພໍ່ແມ່ພີ່ນ້ອງເຂົ້າໄປຕິດຕາມ ແລ້ວກໍໄປຮູ້ນຳກັນເນາະ ພໍເຮົາແບ່ງເບົາອັນໃດໄດ້ກໍຊ່ວຍກັນໄປເນາະ. ໂດຍ ໂດຍ ໂດຍ. ໂອເຄເນາະ ກະໂອເຄ ພໍ່ແມ່ພີ່ນ້ອງ ອັນນີ້ກໍຄືເປັນເຮືອນຊານບ້ານຊ່ອງຂອງເພິ່ນນີ້ແຫຼະ ນີ້ກໍຖືວ່າເປັນເຮືອນປົກກະຕິຄືຊາວບ້ານຊາວຊ່ອງເພິ່ນເນາະ. ຈະເປັນເຮືອນມຸງ ຫຼັງຄາເປັນສັງກະສີເນາະ ແລ້ວຝາແອ້ມຫັ້ນກໍເປັນຝາໄມ້ໄຜ່ ໄມ້ ພາສາເຮົາເອີ້ນວ່າໄມ້ເຮ້ຍນະ ພໍ່ແມ່ພີ່ນ້ອງ ເພິ່ນຈະມາສັບໆໆ ແລ້ວກໍສານໃສ່ກັນເນາະ. ໂອ້ ເປັນລາຍສອງງາມໆເລີຍ ພໍ່ແມ່ພີ່ນ້ອງ ສຳລັບເຮືອນເພິ່ນ. ສ່ວນຕາລ່າງເຮືອນກະເພິ່ນກະຈະເຮັດເປັນບ່ອນໄວ້ຟືນເນາະ. ກະຖືວ່າແໜ້ນໜາຖາວອນຢູ່ເຮືອນເພິ່ນເນາະ ເປັນລາຍງາມໆເລີຍ. ເສົາເຮືອນເພິ່ນກໍ ໂອ້ໂທ້ ມາດຕະຖານ. ນີ້ ຝາເຮືອນເພິ່ນແບບນີ້ກໍຄືເປັນຝາແບບນີ້ແຫຼະ ແຕ່ວ່າເພິ່ນຮັກສາເປັນລາຍສອງງາມໆແບບນີ້ເລີຍໃສ່ເນາະ. ຫຼັງຄາກໍເປັນສັງກະສີ ກໍຖືວ່າໜ້າຈະຝົນບໍ່ຮົ່ວຢູ່ເນາະ ຕາມທີ່ເບິ່ງ. ມາເບິ່ງທາງດ້ານນີ້ກະ ສຳລັບສີໜ້າເນາະ ສີໜ້າເພິ່ນໃຊ້ເປັນໄມ້ແປ້ນໃສ່. ເນາະ ອັນນີ້ເປັນທາງຫຼັງເຮືອນເນາະ ອັນນີ້ກໍເປັນທາງຂ້າງ. ດຽວ ໂອ້ ທາງນີ້ມີຟືນອີກ ພໍ່ແມ່ພີ່ນ້ອງ ນີ້ຟືນເພິ່ນນະ ເອົາໄວ້ເບິ່ງນັ້ນແດ່ເບິ່ງນີ້ແດ່ເນາະ ເອົາໄວ້ເປັນເຊື້ອເພີງໃນການແຕ່ງຄົບແຕ່ງກິນ ແລ້ວກໍໜຶ້ງເຂົ້າໜຶ້ງນ້ຳເນາະ. ຫຼັງຄາກໍອອກສີແລ້ວ ພໍ່ແມ່ພີ່ນ້ອງ ອອກເປັນສີແດງ ສີຂີ້ໝ້ຽງ ແຕ່ວ່າກໍຍັງບໍ່ເຫັນຮອຍຮົ່ວຮອຍຊຶມຢູ່ ກໍດີໃຈເນາະ ພໍ່ແມ່ພີ່ນ້ອງເນາະ. ມາທາງໜ້າເຮືອນກໍມີລະບຽງອອກມາເນາະ ແລ້ວກໍເປັນບ່ອນໄວ້ນ້ຳໄວ້ໃນ. ດຽວເຮົາເຂົ້າໄປສອບຖາມລາຍລະອຽດນຳເພິ່ນເລີຍເນາະ. ໂດຍ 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 ໂດຍ. ຕອນນີ້ເຮົາກໍຢູ່ໜ້າເຮືອນຂອງພໍ່ເພິ່ນແລ້ວພີ່ນ້ອງເອີຍເນາະ. ອີ່ພໍ່ເພິ່ນຢູ່ນີ້ເນາະ. ສະບາຍດີເນາະພໍ່ເນາະ. ສະບາຍດີ. ໂດຍ. ສະບາຍດີພໍ່ ສະບາຍດີພໍ່. ສະບາຍ ສະບາຍ. ໂດຍ ໂດຍ. ພີ່ນ້ອງ ອີ່ພໍ່ເພິ່ນ ອະນຸຍາດຖາມເດີພໍ່ເດີ. ອີ່ພໍ່ຊື່ຫຍັງຮູ້? ປານ. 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 ປານບໍ່? ໂດຍ. ອໍ ພໍ່ປານເນາະ. ອາຍຸຈັກປີແລ້ວພໍ່? 50. 50 ເນາະ. ຄືຈັ່ງຊີ້ເດີ ບາງທີພໍ່ອາດຈະເກັ່ງແບບ ຢ້ານພວກເຮົານະ. ໂດຍ. ພວກລູກເປັນຢູທູບເບີເດ້ ພວກລູກມາແຕ່ພຸ້ນແຫຼະ ມາແຕ່ບໍ່ແກ້ວ. ຄືພວກລູກຮູ້ຂ່າວວ່າ ອີ່ພໍ່ແບບຢູ່ຄົນດຽວຈັ່ງຊີ້ຫັ້ນນະ ກໍເລີຍຢາກເຂົ້າມາໂອ້ລົມເປັນກຳລັງແຮງໃຈໃຫ້ອີ່ພໍ່. ອີ່ພໍ່ບໍ່ຕ້ອງຢ້ານເດີ. ບໍ່ຢ້ານ. ໂດຍ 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 ໂດຍ. ອີ່ພໍ່ 50 ປີແລ້ວເນາະ. ອີ່ພໍ່ຢູ່ເຮືອນນີ້ຢູ່ນຳໃຜອີ່ພໍ່? ຢູ່ຄົນດຽວ. ຢູ່ຄົນດຽວອະ? ເພາະວ່າອ້າຍນ້ອງບໍ່ມີ. ອ້າຍນ້ອງບໍ່ມີ. ອີ່ພໍ່ກໍບໍ່ທັນໄດ້ແຕ່ງງານຈັກເທື່ອເນາະ. ບໍ່. ບໍ່ມີລູກບໍ່ມີເມຍເນາະ. ບໍ່. ຊັ້ນພໍ່ແມ່ຂອງອີ່ພໍ່ດູ? ຕາຍໝົດ. ໂອ້ ຢູ່ຄົນດຽວ. ຢູ່ຄົນດຽວເນາະ. ຈັກປີແລ້ວອີ່ພໍ່ຢູ່ຄົນດຽວນີ້? ຫຼາຍປີ ຫຼາຍປີແລ້ວເນາະ. ແລ້ວຫໍເຮືອນເດີນດາວອີ່ພໍ່ນີ້ແມ່ນອີ່ພໍ່ແປງເອງອະ? ຄົນບ້ານແປງ. ຊາວບ້ານມາຊ່ວຍກັນແປງ. ອໍ ໂດຍ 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 ໂດຍ. ແລ້ວແຕ່ລະມື້ນີ້ ອີ່ພໍ່ຢູ່ນີ້ນີ້ຢູ່ຜູ້ດຽວເລີຍເນາະ? ຢູ່ຄົນດຽວ. ອາຊີບເຮົານີ້ເຮັດຫຍັງເດ້ພໍ່? ອາຊີບມາຢູ່ລ້າໆ ຍາມ ຄັນເຮັດຕ້ອງເຮັດເຂົາ. ຢູ່ລ້າໆນີ້ ແລ້ວອັນເປັນອັນຄົບເປັນເຂົ້ານ້ຳຊຳປານີ້ ເອົາທາງໃດມາກິນເດ້? ຊ່ອຍຄົນບ້ານ. ຊ່ອຍເພິ່ນ ຖ້າເພິ່ນມີວຽກມີຫຍັງແລ້ວກໍໄປເຮັດ ແລ້ວກໍເພິ່ນແບ່ງເຂົ້າໃຫ້ກິນເນາະ. ເຈົ້າ ໂດຍ ໂດຍ. ໂດຍ ໂດຍ. ເຈົ້າ ເຈົ້າ. ອັນລູກຂໍຖາມໄດ້ວ່າພໍ່ນີ້ໄດ້ຈັກປີເດ້? 50 ບໍ່ ເພິ່ນວ່າ 50 ຫວາ? ໂອ້ ເມື່ອກີ້ 50 ເພື່ອບໍ່ໄດ້ຍິນ. ໂອ້ ໂດຍ ໂດຍ ໂດຍ. ອັນພໍ່ເຖົ້າ ອັນໂຕທີ່ວ່າ ອັນໂຕນີ້ນະ ຢູ່ອັນນາຂອງພໍ່ນີ້ ເປັນຕັ້ງແຕ່ເກີດ ຫຼືວ່າຫາເປັນ? ເກີດ ເປັນແຕ່ນ້ອຍຫັ້ນ. ໂອ້ ເປັນຕັ້ງແຕ່ນ້ອຍ. ໂດຍ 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 ໂດຍ. ອັນຕອນອັນພໍ່ຕັ້ງແຕ່ຍັງນ້ອຍພຸ້ນ ອັນມີອັນອ້າຍນ້ອງນຳກັນຈັກຄົນເດ້ ຕອນນັ້ນນະ? ພໍ່ອ້າຍຄົນໜຶ່ງຕາຍ. ອໍ ພໍ່ຄົນໜຶ່ງຕາຍ. ມີສອງຄົນ. ຍັງເຫຼືອແຕ່ເພິ່ນເນາະ. ມີສອງຄົນ ແລ້ວກະຄົນໜຶ່ງຕາຍ ຄົນໜຶ່ງເສຍເນາະ ແລ້ວກະບັດນີ້ກະພໍ່ແມ່ກະເສຍຕື່ມ. ໂອ້ ດຽວນີ້ພໍ່ກະຢູ່ຄົນດຽວ. ຢູ່ຄົນດຽວ. ໂອ້ ໂດຍ. ແລ້ວອັນ ຂໍອະນຸຍາດເດີພໍ່ເດີ ອັນໜັງມັນມາປົກຕາ ຕາເບື້ອງນີ້ນີ້ ແບບມັນຍັງເຫັນບໍ່ ຫຼືວ່າຈັ່ງໃດ? ເຫັນພາກໜຶ່ງ. ຮະ? ເຫັນພາກໜຶ່ງ. ເຫັນພາກໜຶ່ງ ແບບມັນມີໜ່ວຍຕາບໍ່ນະ? ບໍ່ມີເນາະ. ຟາກນີ້ບໍ່ມີເນາະ. ແບບເກີດມາປຶບແລ້ວກໍເປັນແບບນີ້ເລີຍເນາະ. ແມ່ນ. ໃຫຍ່ແບບນີ້ແຫຼະ ຫຼືວ່າແນວໃດ? ນ້ອຍເນາະ. ຕອນນ້ອຍເນາະ ມັນກໍແບບ ໂອ້ ໃຫຍ່ໄປຕາມຮ່າງກາຍເພິ່ນ. ໂອ້ ມັນເປັນແບບຄ້າຍໆເນື້ອງອກນີ້ນະ ແຕ່ວ່າມັນນ້ອຍແລ້ວກໍມັນໃຫຍ່ຂຶ້ນ ໃຫຍ່ຂຶ້ນ ໃຫຍ່ຂຶ້ນແບບນີ້ນະ. ໂດຍ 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 ອີ່ພໍ່ ພວກລູກອັນຖາມອີກໜ້ອຍໜຶ່ງ ອັນອີ່ພໍ່ເປັນຈັ່ງຊີ້ ອີ່ພໍ່ກໍເຈັບອະ? ບໍ່ເຈັບ. ບໍ່ເຈັບ ທຳມະດາເນາະ. ອັນອະນຸຍາດອີ່ພໍ່ ອັນອີ່ພໍ່ເອົາມືຈັບຂຶ້ນຈັ່ງຊີ້ໄດ້ບໍ່? ອໍ ບໍ່ ອັນ ໄດ້ເນາະ. ບໍ່ໄດ້. ບໍ່ໄດ້ເນາະ. ອໍ ເພາະວ່າມັນເປັນຈັ່ງຊີ້ ອັນເບື້ອງນີ້ນີ້ບໍ່ມີໜ່ວຍຕາເລີຍບໍ່? ອໍ ເພິ່ນກໍໃຊ້ການຕາໜ່ວຍດຽວມາຕັ້ງແຕ່ເກີດ ເບົາລີ. ໂດຍ. ແລ້ວສັງເກດເບິ່ງແມ່ ເບົາລີກັບຄູດອຍນີ້ ໂດຍ ອັນແຂນອີ່ພໍ່ຈັ່ງຊີ້ ແຂນຂາກໍເປັນຈັ່ງຊີ້ນີ້. ໂດຍ. ອັນນີ້ກໍເປັນແຕ່ນ້ອຍເລີຍອະ ຕຸ່ມຈັ່ງຊີ້ເດ້. ຄັນບໍ່ຄັນຕິ? ບໍ່ຄັນ. ບໍ່ຄັນ ມັນຫາກເປັນ ແຕ່ວ່າມັນຫາກອັນ ຢູ່ບໍ່ສະບາຍ ແບບມັນເຄືອງຊື່ເນາະ. ໂດຍ. ບໍ່ເຈັບບໍ່ຄັນເນາະພໍ່ເນາະ. ບໍ່. ໃຊ້ຊີວິດປົກກະຕິເນາະ. ແລ້ວອີ່ພໍ່ໄປເຮັດວຽກນີ້ ໄປຊ່ວຍຊາວບ້ານກໍເຮັດວຽກໄດ້ປົກກະຕິບໍ່? ຕັດໄມ້ຕັດຕອງໄດ້ປົກກະຕິບໍ່? ໄດ້ ໄດ້. ໄດ້ເນາະ. ແຕ່ວ່າໄຮ່ນີ້ອີ່ພໍ່ກໍບໍ່ເຮັດເນາະ. ບໍ່ເຮັດ ໄດ້ ບໍ່ເຮັດ. ຊາວບ້ານຫາກປັນກິນຕັ້ງແຕ່ດົນມາ ເພິ່ນໄດ້ໄປຊ່ວຍເພິ່ນເລັກໆນ້ອຍໆ ເຮັດ ງາສັກ ໄປສັກ ໄປຕູບໄຮ່ ໄປຕູບ ແປງຕູບ. ອໍ ແປງຕູບຊ່ວຍເພິ່ນ ແປງຕູບໄຮ່ຕູບສວນ ເພິ່ນກໍຊ່ວຍເອົາເຂົ້າເອົານ້ຳມາສົ່ງ. ອໍ ໂດຍ ໂດຍ ໂດຍ. ສົງໄສແບບໄປໃສມາໃສກໍລຳບາກຫັ້ນແຫຼະເນາະ ເບົາລີ ໂດຍ ຄູດອຍເນາະ. ໂດຍ. ເພິ່ນເປັນ ເລື່ອງເຮັດວຽກເຮັດຫຍັງແທ້ໄດ້ປົກກະຕິເນາະ. ໄດ້. ອໍ ຖ້າວ່າເຮົາເຮັດໄຮ່ຜູ້ດຽວນີ້ເຮັດໄຫວບໍ່ ຫຼືວ່າແນວໃດ? ຊ່ວຍຄົນບ້ານ. ມີແຕ່ຊ່ວຍຊື່ໆເນາະ ເຮົາເຮັດຜູ້ດຽວນີ້ບໍ່ໄດ້ເນາະ. ອໍ ໂດຍ. ອັນເຮືອນເຮົາຢູ່ດຽວນີ້ນີ້ ດິນນີ້ມັນຂອງເຮົາຕິ? ເອີ ຂອງພໍ່ເຖົ້າ. ຂອງຄົນອື່ນນະ? ບໍ່ແມ່ນ. ພໍ່ແມ່ຂາຍໝົດ. ອ້າວ ຂາຍໝົດ. ອໍ ສະແດງວ່າດຽວນີ້ ອີ່ພໍ່ກໍບໍ່ມີດິນບໍ່ມີຫຍັງຢູ່ເນາະ. ບໍ່. ມີແຕ່ອາໄສເພິ່ນຢູ່ເນາະ. ໂດຍ ໂດຍ ໂດຍ. ອັນ ຂໍຖາມຕື່ມໜ້ອຍໜຶ່ງ ອັນ ເຄີຍມີລູກມີເມຍບໍ່? ບໍ່ມີເລີຍເນາະ. ຕັ້ງແຕ່ນ້ອຍບໍ່ເຄີຍມີ. ຕັ້ງແຕ່ນ້ອຍຈົນເຖົ້າດຽວນີ້ເນາະ. ຢູ່ແຕ່ລະມື້ກໍຢູ່ນຳບ້ານນຳເມືອງເອົາເນາະ ເພິ່ນເບິ່ງແຍງເນາະ. ແມ່ນ. ມີວຽກມີການເພິ່ນກໍເອີ້ນໃຊ້ເນາະ ແລ້ວກໍໄປຊ່ວຍເພິ່ນ ພໍໄດ້ກິນເຂົ້າກິນນ້ຳໄປແຕ່ລະມື້ເນາະ. ໂດຍ. ອັນ ລູກ ອັນ ຂໍຖາມໄດ້ວ່າ ອັນ ສົມມຸດວ່າພໍ່ໄປຊ່ວຍວຽກເພິ່ນ ມື້ໜຶ່ງລະເພິ່ນໃຫ້ເຂົ້າເລີຍ ຮະ? ໃຫ້ແຕ່ລະເປົາ ເປົາດຽວ. ເປົາໜຶ່ງ. ໂອ້ ຄູດອຍ ເພິ່ນໝາຍເຖິງເວລາໄປເຮັດເຮືອນໃຫ້ເພິ່ນຈົນແລ້ວຫັ້ນເດ້ ໄປເຮັດຖຽງໄຮ່ຖຽງນາໃຫ້ເພິ່ນຈົນແລ້ວແມ່ນບໍ່ພໍ່? ແລ້ວເພິ່ນໃຫ້ເຂົ້າໜຶ່ງເປົາ ເອົາມາໄວ້ກິນ. ອໍ. ໂດຍ ໂດຍ. ອໍ ເປັນເງິນເພິ່ນກໍມັກເອົາເງິນໃຫ້ບໍ່? ເງິນເຮົາກໍເອົາໃຫ້ເຂົາ ເຂົາເອົາໃຫ້ ເງິນເອົາໃຫ້. ເງິນນີ້ໄປ ສົມມຸດວ່າເຮົາໄປຊ່ວຍເພິ່ນມື້ໜຶ່ງ ເພິ່ນເອົາເງິນໃຫ້ປະມານເທົ່າໃດ? 50. 50,000 ກີບ ປະມານ 90 ບາດເນາະ. ໂດຍ ປະມານ 90 ບາດ. ປະມານນັ້ນ. ວັນໜຶ່ງພີ່ນ້ອງເນາະ ໄປຊ່ວຍວຽກເພິ່ນ ຄືໄປ ຊັກໄຮ່ ແປງຖຽງໄຮ່ ແປງຖຽງນາແບບນີ້ເນາະພີ່ນ້ອງ. ກະມື້ໜຶ່ງນີ້ ຖ້າເປັນເງິນນີ້ ເພິ່ນຈະໃຫ້ແຕ່ 50 ພັນ ປະມານ 90 ບາດພີ່ນ້ອງເອີຍເນາະ. ແຕ່ກີ້ນີ້ກໍໄປຕັ້ງຖຽງໄຮ່ຖຽງນາເພິ່ນນະ ເພາະວ່າແຕ່ກີ້ອັນຈຸລູກມາແລ້ວບໍ່ຢູ່ເນາະ. ລາວ ໄປຊ່ວຍທຸກນາ. ໂອ້ ລາວມີຄົນໄປນຳເອົາເນາະ. ໂດຍ ເພາະວ່າເມື່ອກີ້ອັນກູດອຍເອົາເງິນໃຫ້ອັນອ້າຍເພິ່ນ. ໂດຍ ແມ່ນແຫຼະ ໃຫ້ຊື້ນ້ຳມັນ ໃຫ້ຊື້ນ້ຳມັນ ອ້າຍເພິ່ນວ່າຈະໄປ. ໂດຍ ແມ່ນແຫຼະ ບໍ່ມີນ້ຳມັນລົດ ແລ້ວກະກູດອຍກໍເອົາເງິນໃຫ້ 40 ພັນກີບ. ເພິ່ນໄປນຳເອົາມາເນາະ. ເພິ່ນໄປນຳເອົາມາພີ່ນ້ອງເອີຍ. ໂດຍ ໂດຍ. ຕອນໄປນີ້ຍ່າງໄປເນາະ ຕອນໄປຊ່ວຍເພິ່ນນີ້ ໄກບໍ່ ບ່ອນເຈົ້າໄປ? ບໍ່ໄດ້. ອໍ ໂດຍ ໂດຍ. ໄປກໍໄປກໍໄດ້. ໂດຍ ໂດຍ ພີ່ນ້ອງ ເວລາອີ່ພໍ່ນອນ ອີ່ພໍ່ຫຍັງນີ້ ນອນເບື້ອງນີ້ກໍໄດ້ແມ່ນບໍ່? ນອນເບື້ອງນີ້ກໍໄດ້ບໍ່? ໄດ້ເນາະ. ໄດ້ເນາະ. ປົກກະຕິດີເນາະ ມີແຕ່ເຄືອງໆ ພີ່ນ້ອງເອີຍ. ແລ້ວກໍຕາມັນກໍເບິ່ງບໍ່ເຫັນ. ອັນເຫັນຄອກໄກ່ຢູ່ທາງຫຼັງເຮືອນຈັ່ງຊີ້ ແມ່ນອີ່ພໍ່ລ້ຽງໄກ່ບໍ່? ລ້ຽງໄກ່ເດ້. ລ້ຽງ. ອໍ ລ້ຽງເປັດໄດ້ບໍ່? ເປັດມາລ້ຽງ ລ້ຽງໄກ່. ມີແຕ່ລ້ຽງໄກ່ເນາະ. ໂດຍ ໂດຍ. ໂດຍ ພໍ່ ອັນພໍ່ລອງອັນລ້ຽວມາທາງນີ້ເບິ່ງດູ ໃຫ້ລູກອັນ ໂອ້ ນີ້ມັນເປັນແບບນີ້ພີ່ນ້ອງເອີຍເນາະນີ້. ກະອອກມາຫຼາຍສົມຄວນເນາະ. ອອກມາຫຼາຍສົມຄວນ. ມັນຫຍຸ້ງຍາກບໍ່ກັບການທີ່ເຮົາອັນດຳລົງຊີວິດແຕ່ລະມື້ນີ້ ອັນເປັນແບບນີ້ນະພໍ່? ຫຍຸ້ງຍາກເນາະ. ການເຮັດວຽກເຮັດຫຍັງກໍໜ້າຈະບໍ່ຄ່ອງແຄ້ວແບບຄົນປົກກະຕິເນາະ. ເບົາລີ ຄູດອຍ ອັນຢູ່ບ້ານຄູຄິວ ອັນເຄີຍເຫັນອັນພໍ່ຕາຂອງອ້າຍແມ່ຈັນເດ້. ໂດຍ ລາວເປັນຈັ່ງຊີ້ແຫຼະ ແຕ່ວ່າຂອງລາວຫັ້ນແບບເປັນແດງໆ. ໂດຍ. ແດງໆ ແລ້ວບາງກໍລະນີຂອງລາວກໍຢອດອອກມາຄືກັນຫັ້ນແຫຼະ. ແລ້ວ ແຕ່ວ່າອັນນີ້ນີ້ສັງເກດເບິ່ງນີ້ ເໝືອນມັນເປັນເນື້ອດຽວກັບໜັງເຮົາເລີຍນະ. ໂດຍ. ເຫັນໄໝເນາະ ມັນເປັນອັນດຽວກັບໜັງທາງໜ້າເລີຍເນາະ. ແຕ່ວ່າຂອງອັນພໍ່ເມຍອ້າຍແມ່ຈັນຫັ້ນຈະເປັນສີແດງອອກຕ່າງຫາກ. ໂດຍ. ອັນນັ້ນກໍຄືໄປຜ່າຕັດອີ່ຫຍັງກໍບໍ່ໄດ້ ໝໍບໍ່ໃຫ້ຜ່າ ເພິ່ນກໍປະເລີຍ. ໂດຍ. ອັນນີ້ກໍຄືຖ້າໄປຫາໝໍກໍໜ້າຈະເໝືອນກັນ. ເຄີຍໄປບໍ່? ເຄີຍໄປຫາໝໍບໍ່? ໄປສາມເທື່ອ ປາດບໍ່ໄດ້. ໂອ້ ເພິ່ນວ່າປາດບໍ່ໄດ້ ຕັ້ງແຕ່ນ້ອຍພຸ້ນຕິ ຕອນອີ່ພໍ່ອີ່ແມ່ເພິ່ນຍັງຢູ່ເນາະ. ຢູ່. ເພິ່ນພາໄປເນາະ ໝໍເພິ່ນວ່າປາດບໍ່ໄດ້ພີ່ນ້ອງເອີຍ. ເພາະວ່າເສັ້ນເລືອດເຕັມ. ເສັ້ນເລືອດເຕັມ. ເສັ້ນເລືອດ. ຊື້ເລືອດ ຊື້ເລືອດມາຕື່ມ. ເຕີມມາສັກໃສ່ ແລ້ວຈັ່ງຊິປາດໄດ້ເພິ່ນວ່າ. ກໍຢ້ານ ຕາມຄູດອຍຄິດຄູຄິວກໍໜ້າຈະເປັນແບບວ່າຄ່າຮັກສາ ແບບວ່າຖ້າໄປປາດມັນຕ້ອງເສຍເລືອດແບບນີ້ແບບນັ້ນນະ. ໂດຍ. ແລ້ວກໍຄ່າຮັກສາມັນໜ້າຈະສູງ ເພາະວ່າຕ້ອງເອົາເລືອດ ຕ້ອງໃຊ້ເລືອດນະ ຕາມພໍ່ເພິ່ນວ່ານະ. ພໍ່ເພິ່ນວ່າຊື້ເລືອດຕື່ມແມ່ນບໍ່? ຖ້າຈະຜ່າຕັດແລ້ວແມ່ນຕ້ອງໄດ້ຊື້ເລືອດ. ແມ່ນເລີຍ ເປັນຫຍັງຫັ້ນ ຊາວມັດຊ່ຳນີ້ທັນພັກ ປາດຕາຍເລີຍ. ອໍ ວ່າຢ້ານ ກໍ ອໍ ຄືອີ່ພໍ່ນີ້ອອກຢູ່ໜ້າຜາກເນາະ. ເອີ ຕອນນີ້ ເພິ່ນຫັ້ນເສຍຊີວິດເລີຍ ເວລາໄປປາດຫັ້ນນະ. ອີ່ພໍ່ກໍເລີຍບໍ່ຢາກໃຫ້ເພິ່ນປາດເນາະ ຢ້ານເນາະ. ອໍ ພີ່ນ້ອງເອີຍ ເພິ່ນຢ້ານ. ໂດຍ. ຄວາມຈິງກໍແມ່ນໄດ໋ ຖ້າວ່າ ຖ້າຊິໄປປາດແທ້ໆ ກໍຄືຕັ້ງແຕ່ນ້ອຍເນາະ ຖ້າວ່າອັນພໍ່ແມ່ຫາກພາໄປບ່ອນໂຮງໝໍໃຫຍ່ໆເນາະ. ໂດຍ. ເພິ່ນສາມາດໄປວິນິດໄສເບິ່ງ ແລ້ວກໍປາດໄດ້ບໍ່ ບໍ່ປາດໄດ້ບໍ່ ເພິ່ນກໍໜ້າຈະເຮັດໄດ້ບ່ອນໂຮງໝໍໃຫຍ່ຫັ້ນນະ. ໂດຍ. ແຕ່ວ່າຖ້າຢູ່ບ້ານເຮົາຈັ່ງຊີ້ໄປ ມັນກໍລຳບາກຫັ້ນແຫຼະເນາະ ບ່າວລີເນາະ. ແມ່ນ. ໂດຍ. ໝໍເພິ່ນກໍເບິ່ງຊົງກໍຄືຊິເປັນເຄສທີ່ໜັກທີ່ສຸດຫັ້ນແຫຼະ ຖ້າໝໍເພິ່ນຊິຮັບປາດແທ້ໆກໍໄດ້. ແມ່ນ. ຕ້ອງມີການດູແລເບິ່ງແຍງເປັນພິເສດເນາະ. ແມ່ນໆໆ ຈຶ່ງສາມາດເຮັດໄດ້. ແຕ່ເຮົາກໍບໍ່ແມ່ນຮຽນຈົບແພດມາພີ່ນ້ອງ ເຮົາກໍບໍ່ຮູ້ວ່າເປັນຈັ່ງຊີ້ນະພີ່ນ້ອງ ຈະປາດໄດ້ບໍ່ ຫຼືວ່າຈະປາດບໍ່ໄດ້ຫັ້ນນະ ເຮົາກໍບໍ່ຮູ້ເນາະ. ໂດຍ. ໂດຍ. ພໍ່ແມ່ພີ່ນ້ອງ ຖ້າທ່ານໃດເຄີຍເຫັນກໍລອງພິຈາລະນານຳກັນເບິ່ງເນາະພີ່ນ້ອງເນາະ. ໂດຍ. ວ່າໂລກແບບນີ້ຮັກສາໄດ້ບໍ່ ຫຼືວ່າຕັ້ງແຕ່ນ້ອຍພຸ້ນຈະຕ້ອງປະຈັ່ງຊີ້ມານະ. ໂດຍ. ອັນນ່າ ແຕ່ລະມື້ນີ້ລຳບາກບໍ່ ການຊອກເງິນຫາຄຳເພື່ອລ້ຽງຊີບແຕ່ລະມື້? ລຳບາກເນາະ. ຕ້ອງໄດ້ເຮັດວຽກໜັກເນາະ. ໜັກຫັ້ນກໍໄດ້ ໜັກ ເນາະ ເຮັດວຽກເພື່ອແລກກັບເຂົ້າຊື່ໆເນາະ ເອົາມາກິນແຕ່ລະມື້ ຊື້ມື້ຊື້ເວັນໄປ. ເລື່ອງຈະຫາເງິນຫາຄຳນີ້ ໂອ້ ຍາກສຸດແລ້ວເນາະ. ອີກຢ່າງກໍພໍ່ແມ່ກໍບໍ່ມີ ອ້າຍຫັ້ນ ອ້າຍຍັງຢູ່ຕິ ອ້າຍນະ? ອ້າຍຂອງພໍ່ນະ ຕາຍໝົດ ຕາຍໝົດແລ້ວເນາະ. ແລ້ວດິນດອນຕອນຫຍ້າຂອງພໍ່ແມ່ກໍແມ່ນອ້າຍຂາຍໝົດເນາະ. ອໍ ແລ້ວເພິ່ນມີລູກມີຫຼານບໍ່ ອັນອ້າຍຂອງອີ່ພໍ່ນະ? ບໍ່ມີ ຕາຍ ບໍ່ມີອະ? ຄິດວ່າມີຫຼານມີຫຍັງກໍຊິມາເບິ່ງແຍງຄືນຫັ້ນນະເນາະ. ສະແດງວ່າ ໂດຍ ຕະກູນຂອງອ້າຍນີ້ບໍ່ເຫຼືອໃຜແລ້ວວ່າຊັ້ນ ຕະກູນຂອງພໍ່ນີ້ບໍ່ເຫຼືອໃຜແລ້ວ. ໂດຍ ໂດຍ. ມີແຕ່ ຍັງແຕ່ພໍ່ປານນີ້ຄົນດຽວ. ໂດຍ ໂດຍ. ເອົາງ່າຍໆ ໂອ້ ພີ່ນ້ອງເອີຍ ມີແຕ່ຊາວບ້ານເພິ່ນມາຊ່ວຍເບິ່ງແຍງດູແລເນາະ. ອັນນີ້ຢູ່ບ້ານດອນໃຈເນາະ. ບ້ານດອນໃຈ. ບ້ານດອນໃຈ ໂດຍ ເມືອງຫ້ວຍຊາຍເນາະ. ເມືອງຫ້ວຍຊາຍ. ໂດຍ ໂດຍ. ເປັນບ້ານດອນໃຈ ກຸ່ມ 3 ຄຸ້ມ 3. ຄຸ້ມ 3 ເນາະ. ໂດຍ. ອັນແຕ່ລະມື້ນີ້ພໍ່ກໍມີເຂົ້າກິນຢູ່ບໍ່? ໜ້ອຍໜຶ່ງ. ມີເນາະ. ໂດຍ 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 ໂດຍ. ຈັກກີບກໍບໍ່ມີອະ ປະມານ 10 ພັນ 20 ພັນກີບຈັ່ງນີ້ ບໍ່ມີເລີຍ. ແບບ ອໍ ມາ ຄືໄປຈ້າງແຕ່ລະມື້ກໍໄດ້ມາ ກໍຄືມີອັນຊື້ນະ ບ່າວລີ. ໂດຍ ເປັນເຜັດ ເປັນເກືອ ເປັນນົວນີ້ 50 ພັນໄປ ບາດໜຶ່ງກໍໝົດ. ອໍ ເນາະ ແລ້ວກໍຍັງມີເສື້ອຜ້າອາພອນອີ່ພໍ່ອີກ ເຄື່ອງນູ້ນນີ້ນັ້ນອີກນະ. ໂດຍ ຊັກເຄື່ອງຊັກຂອງ ແຟັບສະບູ ໂອ້ ຫຼາຍຢ່າງ. ແຕ່ວ່າເພິ່ນກໍຄືເປັນຈັ່ງຊີ້ ຫາເງິນກໍຫາໄດ້ ແຕ່ວ່າກໍບໍ່ຄ່ອຍເຕັມສ່ວນ ມັນບໍ່ໄດ້ເຕັມເທົ່າທີ່ຄົນຜູ້ໜຶ່ງຈະຫາໄດ້ຫັ້ນນະ. ໂດຍ ເພິ່ນກໍເຮັດເຕັມທີ່ ແຕ່ວ່າຄ່າຈ້າງເພິ່ນກໍແບບຈະໜ້ອຍລົງມາ. ແມ່ນ ຕາມທີ່ເພິ່ນໃຫ້. ກໍຂະໜາດວ່າຄົນປົກກະຕິເນາະ ແມ່ນ ເຂົາຈ້າງກັນກໍຍັງໄດ້ໜ້ອຍຢູ່ແລ້ວຫັ້ນນະ. ໂດຍ. ອັນນີ້ເພິ່ນກໍເປັນປະມານນີ້ແດ່ ແລ້ວກໍການຮັບຈ້າງການຫຍັງກໍໜ້າຈະແນ່ນອນເລີຍແຫຼະ. ໂດຍ ຈະບໍ່ໄດ້ເຕັມຄືກັບຄົນອື່ນເນາະ. ໂດຍ ແມ່ນ ການເຮັດວຽກມີຫຍັງກໍບໍ່ຄ່ອຍເຕັມທີ່ຫັ້ນນະ. ແມ່ນ ແມ່ນ ເນາະ ເປັນຕາອີ່ຕົນເພິ່ນເນາະ ພໍ່ແມ່ພີ່ນ້ອງເອີຍ. ໂດຍ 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 ພວກລູກດີໃຈໄດ໋ທີ່ໄດ້ມາເຫັນອີ່ພໍ່ເດ້ ດີໃຈທີ່ຊາວບ້ານເພິ່ນແນະນຳມາ. ດຽວພວກລູກທັງສອງທັງສາມຄົນ ດຽວຊິຂໍເປັນກຳລັງແຮງໃຈໃຫ້ເດີ. ດຽວລູກກໍມີເງິນມາຈັກເລັກຈັກໜ້ອຍ ດຽວຊິໃຫ້ອີ່ພໍ່ເອົາໄວ້ຊື້ອີ່ຫຍັງນະ. ຖ້າສົມມຸດວ່າລູກທັງສາມຄົນນີ້ໄດ້ເອົາເງິນໃຫ້ອີ່ພໍ່ນີ້ຈັກເລັກຈັກໜ້ອຍ ແສນສອງແສນນີ້ ອີ່ພໍ່ຈະເອົາໄປຊື້ຫຍັງທຳອິດທຳອິດເລີຍ? ຊື້ແປ້ງນົວ ຊື້ເກືອ. ຊື້ເກືອ ຊື້ແປ້ງນົວເນາະ ເພາະວ່າເຂົ້າເຮົາກໍມີແລ້ວເນາະ. ອີ່ພໍ່ມີເສື້ອໄໝຢູ່ບໍ່? ເສື້ອໂຕໄໝນີ້ມີບໍ່? ເສື້ອນຸ່ງນີ້ບໍ່ມີເນາະ. ເສື້ອຊົງກໍມີແຕ່ໂຕເກົ່າເນາະ. ອໍ ໂດຍ ໂດຍ ໂດຍ. ອັນ ກໍພໍໄດ້ກິນຢູ່ຕິ ເປັນຊີ້ນເປັນປາໃນແຕ່ລະມື້ນະ ໄດ້ກິນຢູ່ເນາະ. ເວລາໄປເຮັດວຽກໃຫ້ເພິ່ນແລ້ວກໍເພິ່ນໃຫ້ກິນເນາະ. ຖ້າຈະໃຫ້ເຮົາໄປຊື້ນີ້ກໍເມຍ ເມຍບໍ່ມີ ບໍ່ ຍາກແຫຼະຊິມີເນາະ. ອໍ ໂດຍ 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 ເນາະ ພໍ່ແມ່ພີ່ນ້ອງເອີຍ ກະໂອເຄ ເອົາ ບໍ່ຊັ້ນຈຸລູກທັງສາມຄົນກະຈະໃຫ້ກຳລັງໃຈພໍ່ເນີ ຜູ້ລະເລັກຜູ້ລະນ້ອຍເນີ ເອົາໄວ້ຊື້ແມ່ນຫຍັງກໍດີ ເຂົ້ານ້ຳຊຳປາບໍ ຫຼືວ່າເປັນອາຫານການກິນນະ ຊື້. ພໍ່ແມ່ພີ່ນ້ອງເອີຍ ອີ່ຕົນເພິ່ນເນາະ. ແມ່ນ ໂດຍ ແມ່ນ ແມ່ນ ແມ່ນ. ອັນນີ້ເດີພໍ່ເດີ ອັນນີ້ລູກໄດ້ຮັບຈາກຜູ້ໃຫຍ່ໃຈບຸນເພິ່ນມາ ເພິ່ນຝາກພວກລູກໄວ້ 100,000 ກີບເດີ ເປັນທາງແມ່ຢູ່ທາງອາເມລິກາເພິ່ນ ແມ່ກຸຫຼາບເພິ່ນຝາກມາໃຫ້ອີ່ພໍ່ເດີ. ສູ້ໆ ພໍ່ຢູ່ດີມີແຮງເດີພໍ່ເດີ. ໂດຍ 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 ໂດຍ. ເອົາ ສຳລັບໃນຊ່ອງຂອງລູກ ອັນນີ້ເປັນເງິນຂອງຜູ້ໃຫຍ່ໃຈບຸນ ກໍຄືທາງແມ່ຈັນແດງ ບໍລິບູນ ເພິ່ນຢູ່ທາງປະເທດການາດາ ເພິ່ນສົ່ງມາໄວ້ໃຫ້ລູກນີ້ເອົາໄວ້ແຈກ ຊື້ນ້ຳຊື້ຫຍັງ ແຈກວັດ ແຈກໂຮງຮຽນຫຍັງໄປ. ແຕ່ວ່າໃນເມື່ອມາພົບແບບນີ້ແລ້ວກະອົດໃຈບໍ່ໄດ້ນະ ກະຢາກຊ່ວຍເຫຼືອນະ ຜູ້ເລັກຜູ້ນ້ອຍກະເອົາເງິນເພິ່ນຊ່ວຍເຫຼືອໄປ 100,000 ກີບນະ. ເອົາ ສູ້ໆ ໂດຍ. ໂດຍ ສ່ວນຊອງຂອງລູກກະຈະມີຄືກັນ ກະຄື 100,000 ກີບ ກະເປັນເງິນຂອງປ້າເງິນ ເພິ່ນກະຢູ່ທາງສະຫະລັດອາເມລິກາຄືກັນເນາະ. ເພິ່ນກະສົ່ງມາໃຫ້ຈຸລູກກະເຕີມນ້ຳໝອກເຕີມນ້ຳມັນນີ້ແຫຼະ ກະເປັນຄ່າກິນຄ່າເດີນທາງ ແຕ່ວ່າລູກຈະເອົາມາແບ່ງປັນໃຫ້ພໍ່ ກະຄື 100,000 ກີບເນາະ. ໂດຍ. ພໍ່ເພິ່ນວ່າຈະເອົາໄປຊື້ແປ້ງນົວຊື້ເກືອ. ໂດຍ. ຍັງພໍມີເກັບໄວ້ເຫຼືອຢູ່ເນາະພໍ່ເນາະ. ຊື້ແປ້ງນົວຊື້ເກືອກໍປະມານ 50 ພັນ ກໍອີ່ພໍ່ຢາກໄດ້ຫຍັງກໍໄປຊື້ເອົາກັນເດີ. ອີ່ພໍ່ຢາກນຸ່ງເສື້ອໄໝກໍໄປຊື້ເອົາກ່ອນ ເພາະວ່າເຂົ້າກິນມີແລ້ວ. ຕົວໃດທີ່ມັນຈຳເປັນມັນສຳຄັນແລ້ວ ອີ່ພໍ່ກໍໄປຈົກໄປຈ່າຍຕາມນັ້ນເດີ. ບໍ່ຕ້ອງເກງໃຈ. ຄືເງິນຈຳນວນນີ້ ພວກລູກຫັ້ນໄດ້ເປັນສະພານບຸນເອົາມາໃຫ້ອີ່ພໍ່ ກໍມັນກໍເປັນຂອງອີ່ພໍ່ເລີຍເດີພໍ່ເດີ. ຢູ່ດີມີແຮງ. ໂດຍ ແລ້ວນອກຈາກນີ້ນີ້ ລູກຢາກຖາມພໍ່ຕື່ມວ່າ ພໍ່ຍັງຢາກໄດ້ຫຍັງອີກບໍ່? ຢາກໄດ້ຫຍັງບໍ່? ບໍ່ຢາກຫຍັງ ຫຍັງມາກໍເອົາໝົດ ຢາກໄດ້ ຄະແນນແຕ່ໃຫ້ມາເນາະ ຂໍແຕ່ໃຫ້ມາເນາະ ໃຫ້ມາຫຍັງມາກໍຍໍມືເນາະ ສາທຸເນາະ ໂດຍເພິ່ນກໍບໍ່ໄດ້ຂໍອີ່ຫຍັງ. ແມ່ນໆ ບ່າວລີ ເພາະວ່າເຮືອນເພິ່ນກໍຄ່ອນຂ້າງທີ່ວ່າສົມບູນແລ້ວນະນີ້. ແມ່ນ. ຝົນກໍບໍ່ຮົ່ວ ແດດກໍບໍ່ສ່ອງແລ້ວພີ່ນ້ອງເນາະ. ມຸງສັງກະສີແລ້ວເນາະ. ແມ່ນ ພື້ນກໍເປັນ ພື້ນແປ້ນ ແປ້ນເນາະ. ໂດຍ. ໂອ້ ຊາວບ້ານເພິ່ນກໍ ໂອ້ ດີເນາະ. ແມ່ນ. ລູກຂໍຖາມອີກອັນໜຶ່ງພໍ່ ອັນປະເພດອັນຕຸ່ມຢູ່ແຂນຂາຕຳນີ້ນະ ມັນຄັນບໍ່ ຫຼືວ່າບໍ່ຄັນ? ບໍ່ຄັນ. ບໍ່ຄັນເນາະ ກໍຄືເປັນໜັງປົກກະຕິຄືຄົນເຮົານີ້ ແບບຄົນປົກກະຕິນີ້ເນາະ ແຕ່ວ່າຕ່າງມັນເປັນຕຸ່ມມາຕູດມາຕີດຊື່ເນາະ. ອໍ ໂດຍ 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 ໂດຍ. ເຮືອນຂອງພໍ່ປານນີ້ໃຊ້ໄຟຟ້າບໍ່? ໃຊ້ແສງສະຫວ່າງ. ແສງສະຫວ່າງ. ໂອ້ ໂຊລາເຊວຕົວນັ້ນນະ. ໄຟໂຊລາເຊວພີ່ນ້ອງນີ້. ອໍ ອັນອີ່ພໍ່ໄປຊື້ເອງອະ ຊັ້ນໄຟຟ້ານີ້ບໍ່ໄດ້ດຶງເຂົ້າເນາະ. ໄຟຟ້າບໍ່ມີເນາະ. ມີແຕ່ແສງສະຫວ່າງ ຕອນນີ້ກໍຍັງໃຊ້ໄດ້ຢູ່ເນາະ. ເອີ. ຕອນມືດມາແລ້ວມັນຮຸ່ງແມ່ນບໍ່? ອໍ ອີ່ພໍ່ເພິ່ນກໍບໍ່ມີເຄື່ອງໃຊ້ໄຟຟ້າອັນຫຼາຍ ມີແຕ່ໃຊ້ໂຊລາເຊວໄວ້ໃຫ້ມັນສະຫວ່າງຊື່ໆ ບ່າວລີ. ໂດຍ. ໂທລະສັບກໍບໍ່ໄດ້ໃຊ້ ກໍຄືບໍ່ໄດ້ໃຊ້. ເປັນຕູ້ເຢັນ ທີວີ ອີ່ຫຍັງກໍບໍ່ມີ. ໂດຍ. ມີແຕ່ ໃຊ້ຈັ່ງຊີ້ກໍປອດໄພເດ້. ໂດຍ ແມ່ນ. ມີແຕ່ໃຊ້ ອາໄສແຕ່ວ່າຕອນມັນຄ່ຳມັນມືດ ແລ້ວກໍອາໄສແຕ່ຄວາມສະຫວ່າງຢ່າງດຽວ. ໂດຍ. ໄປຊື້ເອງ ອີ່ພໍ່ໄປຊື້ເອງ. ໂດຍ ເອົາ ບໍ່ຊັ້ນເນາະ. ໂດຍ ໂດຍ ໂດຍ. ທາງລູກທັງສາມຄົນກະເນາະ ຄູດອຍເນາະ. ໂດຍ ໂດຍ. ກໍຈະໄດ້ໃຫ້ກຳລັງອົກກຳລັງໃຈເດີ ສູ້ໆ ມີແຕ່ຈຸລູກຈຸຫຼານກະຈະໄດ້ກັບກ່ອນ ມື້ໜ້າມື້ໃນ ຖ້າຫາກວ່າມີຜູ້ໃຫຍ່ໃຈບຸນເພິ່ນຫາກຊ່ວຍເຫຼືອມາຕື່ມເນາະ ຄູຄິວເນາະ. ໂດຍ ໂດຍ ໂດຍ. ເຮົາກໍຈະໄດ້ເຂົ້າມາຕື່ມເດີ. ໂດຍ ໂດຍ. ໂອເຄ ຊັ້ນພວກລູກກັບກ່ອນ ຢູ່ດີມີແຮງເດີ ຮັກສາສຸຂະພາບເດີພໍ່ເດີ. ໂດຍ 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 ໂດຍ. ກະໂອເຄເນາະ ພໍ່ແມ່ພີ່ນ້ອງ ຕາມທີ່ເຮົາເຂົ້າໄປສອບຖາມເນາະ ກໍຄືທາງພໍ່ປານເພິ່ນເນາະ ເພິ່ນກໍ ໂອ້ ອາຍຸປະມານຫຼາຍສົມຄວນ 50 ປາຍປີເນາະ. ໂດຍ. ແລ້ວກໍຕອນນີ້ຫັ້ນຢູ່ຜູ້ດຽວເນາະ. ໂດຍ. ກໍຄືພໍ່ແມ່ອີ່ຫຍັງ ອ້າຍເອື້ອຍອີ່ຫຍັງກໍໄດ້ເສຍໄປໝົດແລ້ວນະ. ຕອນນີ້ກໍຢູ່ເຮືອນຫຼັງນີ້ຫັ້ນເປັນເຮືອນຂອງຊາວບ້ານ ທີ່ເພິ່ນຫັ້ນໃຫ້ອາໄສຢູ່ຊື່ໆເນາະ ດິນດອນຕອນຫຍ້າອີ່ຫຍັງກໍບໍ່ມີ ການເຮັດວຽກເຮັດການແບບເປັນຂອງຕົວເອງຫັ້ນນະ ກໍເຮັດບໍ່ໄດ້ເນາະ. ແມ່ນ. ເພາະວ່າກຳລັງທີ່ຈະເຮັດຫັ້ນໜ້າຈະບໍ່ພຽງພໍເນາະ ມີແຕ່ວ່າທາງຊາວບ້ານຊາວເມືອງມີວຽກມີການ ກະມາເອີ້ນໃຫ້ໄປຊ່ວຍວຽກເນາະ ແລ້ວກະແບ່ງເປັນເຂົ້າເປັນນ້ຳ ເປັນຂອງຄົບຂອງກິນ ຫຼືວ່າບາງຄັ້ງກໍໄດ້ເງິນເລັກໆນ້ອຍໆເນາະ ໃຫ້ກິນຫັ້ນນະ ກະພໍບັນເທົາຊີວິດໄປແຕ່ລະມື້ຊື່ໆເນາະ. ເຮົາມາເຫັນກະມາຖາມເພິ່ນກໍ ໂອ້ ໂທ້ ອີ່ຕົນເພິ່ນແຮງເນາະ ກະໃນເມື່ອມາພົບມາພໍ້ທາງທີມງານເຮົາກໍໄດ້ເອົາເງິນຂອງຜູ້ໃຫຍ່ໃຈບຸນທີ່ຝາກມາທາງສາມຊ່ອງຂອງພວກເຮົາ ຊ່ວຍເຫຼືອໄປຜູ້ລະ 100,000 ກີບເນາະ ຄືທາງຊ່ອງຂອງບ່າວລີກໍມີທາງແມ່ຈັນແດງ ບໍລິບູນເນາະ ຢູ່ທາງປະເທດການາດາເນາະ. ຄວາມຈິງຫັ້ນເພິ່ນສົ່ງມາໃຫ້ເຮົາຊື້ນ້ຳໃຫ້ແຕ່ລະວັດນະ ແຕ່ວ່າເຮົາຍັງບໍ່ໄດ້ໄປເທື່ອນະ ເຮົາກໍເລີຍວ່າເອົາເງິນຂອງເພິ່ນນັ້ນມາຊ່ວຍເຫຼືອພໍ່ປານເພິ່ນ 100,000 ກີບໄປກ່ອນເນາະ ເພື່ອວ່າໃຫ້ເພິ່ນພໍຊື້ແນວຢູ່ແນວກິນ ແນວຢາກແນວນັ້ນຫັ້ນແຫຼະ. ທາງຊ່ອງຄູດອຍກໍມີທາງປ້າເງິນເນາະ ທີ່ຊ່ວຍເຫຼືອມາ. ໂດຍ. ແລ້ວກໍທາງຄູຄິວກໍທາງແມ່ກຸຫຼາບເນາະ ເພິ່ນໄດ້ຊ່ວຍມາ ກະຄູຄິວກະຢິບຍື່ນໃຫ້ກັບຄູດອຍກັບຜູ້ລະແສນ ລວມທັງໝົດກະເປັນ 300,000 ກີບເນາະ. ໂດຍ. ປະມານ ກະເອົາໄວ້ຊື້ຢູ່ຊື້ກິນເນາະ. ໂດຍ. ໂດຍ ກະເຮົາກະດີໃຈທີ່ວ່າໄດ້ເຂົ້າມາໃຫ້ກຳລັງໃຈທາງພໍ່ປານເພິ່ນເນາະ ກະທັງສາມຄົນຂອງທີມງານເຮົາກະບໍ່ມີຫຍັງຈະຕອບບຸນແທນຄຸນ ກະມີແຕ່ຄຳຂອບມົກຂອບໃຈ ຂໍຂອບບຸນຂອບຄຸນເພິ່ນທີ່ໃຫ້ເຮົາເປັນສະພານບຸນ ແລ້ວກະທີ່ຊ່ວຍເຫຼືອທາງພໍ່ປານໃນຄັ້ງນີ້ເນາະ. ກະຂໍໃຫ້ຜູ້ໃຫຍ່ໃຈບຸນທັງສາມທ່ານ ຈົ່ງມີສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບເນາະ ມີອາຍຸໝັ້ນຍືນຍາວ 120 ພັນວັນສາເນາະ ນອນຫຼັບກະຂໍໃຫ້ໄດ້ເງິນໝື່ນ ນອນຕື່ນກະຂໍໃຫ້ໄດ້ເງິນແສນ ແບມືກະຂໍໃຫ້ໄດ້ເງິນລ້ານເນາະ. ສາທຸ. ສາທຸ. ໂອເຄ ສຳລັບຄລິບນີ້ທັງສາມຄົນເຮົາເນາະ ຂໍຕົວລາໄປກ່ອນ ແລ້ວພົບກັນໃໝ່. ຖ້າຫາກວ່າທ່ານໃດເຂົ້າມາກໍໃຫ້ກຳລັງໃຈທັງສາມຊ່ອງຂອງພວກເຮົາ ດ້ວຍການກົດໄລກົດແຊເນາະ ແລ້ວກໍເບິ່ງໂຄສະນາເພື່ອເປັນການຊັບພອດຊ່ອງຂອງພວກເຮົາທັງສາມຄົນເນາະ. ໂດຍ. ສຳລັບຄລິບນີ້ ພວກເຮົາຂໍຕົວລາໄປກ່ອນເນາະ. ໂດຍ. ແລ້ວພົບກັນໃໝ່. ສະບາຍດີ. ສະບາຍດີ. ສະບາຍ.